ກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ກິນລະ? ໂດຍ. ເອົາລະ ຄືເອົາແຕ່ເດິກແທ້? ແຕ່ເດິກ ກໍຕື່ນແຕ່ເດິກ ກໍໃສ່ແຕ່ເດິກເລີຍ. ວ່າດອກ ຕື່ນແຕ່ເດິກ ໃສ່ແຕ່ເດິກ. ອ້າວ ມັນເປັນຫຍັງປຽກຕຽງ ຝົນຕົກແຮງບໍ່ຄືນນີ້? ຜ້າຕັງຮື້ເລີຍ. ເຈົ້າຮື້ໄວ້? ບໍ່ ໄປຮື້ໄວ້ແລ້ວ ມັນເປີດໄວ້ເອງ ມັນນ້ຳຖືກມັນກອງລົງ. ມັນໜັກເນາະ. ໂດຍ ແມ່ນຍັງມີຢູ່ນະ ນ້ຳໂຍດໂທດຢູ່ນີ້ ເອົາໄວ້ຕັກຕົ້ມໝີ່ເລີຍ. ເປັນຈັ່ງໃດຄົນນ້ອຍນະ? ໄຄແນ່ລະ. ໄຄລະ? ໂດຍ. ເປັນຈັ່ງໃດຈັ່ງໄຄຫັ້ນນະ? ເຮັດໄປຄືບໍ່ແສນເຮັດເດ້ ລອຍໃສ່ນ້ຳ ບໍ່ຫາຈອກບໍ່ເຫັນ ດຶກໃສ່ເທຈອກລົງໄວ້ ນ້ຳກັບຢາພີຊ້ຳກັນ ດຶກໃສ່ສອງອື່ນ ຖອກລົງປາກຄົນນະ. ພໍແລ້ວ ຖອກລົງຈອກ ປົນນ້ຳໃສ່ພໍດີສອງອື່ນ. ເພິ່ນລະກິນນ້ຳ. ສະບາຍດີນ້ອງແມັກ. ສະບາຍດີໄໝລູກ? ສະບາຍດີໄວ້. ດີໄຂ້ແລ້ວຫັ້ນເນາະ. ສະບາຍດີ. ດົບມື. ດົບມື. ອາບຢູ່ບໍ່ນ້ຳນະ ຫຼືບໍ່ໄດ້ອາບເລີຍ? ຍັງ. ກໍ ເຊັດນ້ຳອຸ່ນເອົາ. ອັນນັ້ນລະເດ້ ໄຄແນ່ລະເນາະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ເປີດພາບຂຶ້ນຕອນເຊົ້າ ມາແຕ່ເດິກມື້ນີ້ ພີ່ນ້ອງເອີຍ. ໂຕ ກະຍັງ ພີ່ນ້ອງເອີຍ ບໍ່ທັນຂຶ້ນຕາເວັນກະໄດ້ ມາແຕ່ເຊົ້າແຮງ ມາຮອດພໍດີ ວ່າບ່າວຄຳຫຼ້າເພິ່ນກະນັ່ງຢູ່ ພີ່ນ້ອງເອີຍເນາະ. ອ້າວ ເອົາ ກ່ອນອື່ນຕ້ອງຂໍກາບທັກທາຍສະບາຍດີພີ່ນ້ອງ FC ທີ່ເຄົາລົບ ແລະ ຮັກແພງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເຊິ່ງເປີດພາບຂຶ້ນມານີ້ກະມາຢ້ຽມນ້ອງແມັກແຕ່ເຊົ້າ ພີ່ນ້ອງເອີຍ ເປັນຫ່ວງອາການຂອງນ້ອງເພິ່ນ ຢ້ານເພິ່ນຮ້ອນກາງຄືນນະ ພີ່ນ້ອງເອີຍ ເພາະວ່າໄດ້ຂ່າວວ່າເພິ່ນກິນຢາບໍ່ໄດ້ ພີ່ນ້ອງເອີຍ. ເຮົາລະໜັກໃຈ ນອນຄິດນຳເບິດຄືນ ພີ່ນ້ອງ. ຄັນຊິໂທມາຖາມພັດວ່າບໍ່ມີໂທລະສັບເນາະ ມັນກະເລີຍຍາກແດ່ຈັກໜ້ອຍ ພີ່ນ້ອງເອີຍ. ກະມາມື້ນີ້ກະຈັກເພິ່ນກິນເຂົ້າຫຼືຍັງ ຫຼືເຮັດຈັ່ງໃດ ເຮົາກະຫາກະມາຮອດ ພີ່ນ້ອງເອີຍ. ມີແຕ່ວ່າເຂົ້າໄປທັກທາຍເພິ່ນກັນເລີຍ ພີ່ນ້ອງເນາະ. ໄປ ນີ້ສະພື້ນທີ່ມີແຕ່ໜາມ ພີ່ນ້ອງເອີຍ. ໂອ້ ຕົວໜາມຫຼາຍອີ່ຫຼີນີ້. ປໍ ຕົວດິນກວ້າງແຮງເດ້ ຈະຮົ້ວພີ້ ພີ່ນ້ອງ. ກົກກະເດົານ້ອຍ ໝ່ອງຫຼັກປອກພຸ້ນນະ ພີ່ນ້ອງ. ໂອ້ ໂອ້ ແຕ່ງຕາ ຊ່ຳຊິປູກຊິຝັງ ສົມມຸດປຸກເຮືອນປຸກຊານແລ້ວກະໄດ້. ນີ້ ໂອ້ ສະບາຍດີ ສະບາຍດີ. ໂອ້ ຕິດໄມກັນ ຕື່ນແຕ່ເຊົ້າແທ້ມື້ນີ້. ໂດຍ. ເປັນໃດ ກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ກິນລະ? ໂດຍ. ເອົາລະ ຄືເອົາແຕ່ເດິກແທ້? ແຕ່ເດິກ ກໍຕື່ນແຕ່ເດິກ ກໍໃສ່ແຕ່ເດິກເລີຍ. ວ່າດອກ ຕື່ນແຕ່ເດິກ ໃສ່ແຕ່ເດິກ. ອ້າວ ມັນເປັນຫຍັງປຽກຕຽງ ຝົນຕົກແຮງບໍ່ຄືນນີ້? ຜ້າຕັງຮື້ເລີຍ. ເຈົ້າຮື້ໄວ້? ບໍ່ ໄປຮື້ໄວ້ແລ້ວ ມັນເປີດໄວ້ເອງ ມັນນ້ຳຖືກມັນກອງລົງ. ມັນໜັກເນາະ. ໂດຍ ແມ່ນຍັງມີຢູ່ນະ ນ້ຳໂຍດໂທດຢູ່ນີ້ ເອົາໄວ້ຕັກຕົ້ມໝີ່ເລີຍ. ເປັນຈັ່ງໃດຄົນນ້ອຍນະ? ໄຄແນ່ລະ. ໄຄລະ? ໂດຍ. ເປັນຈັ່ງໃດຈັ່ງໄຄຫັ້ນນະ? ເຮັດໄປຄືບໍ່ແສນເຮັດເດ້ ລອຍໃສ່ນ້ຳ ບໍ່ຫາຈອກບໍ່ເຫັນ ດຶກໃສ່ເທຈອກລົງໄວ້ ນ້ຳກັບຢາພີຊ້ຳກັນ ດຶກໃສ່ສອງອື່ນ. ຖອກລົງປາກຄົນນະ. ພໍແລ້ວ ຖອກລົງຈອກ ປົນນ້ຳໃສ່ພໍດີສອງອື່ນ. ເພິ່ນລະກິນນ້ຳ. ສະບາຍດີນ້ອງແມັກ. ສະບາຍດີໄໝລູກ? ສະບາຍດີໄວ້. ດີໄຂ້ແລ້ວຫັ້ນເນາະ. ໂດຍ ສະບາຍດີ. ດົບມື. ດົບມື. ອາບຢູ່ບໍ່ນ້ຳນະ ຫຼືບໍ່ໄດ້ອາບເລີຍ? ຍັງ. ກໍ ເຊັດນ້ຳອຸ່ນເອົາ. ອັນນັ້ນລະເດ້ ໄຄແນ່ລະເນາະ. ໂດຍ ໄຄແນ່ແລ້ວ. ໄປ ໄປຫຼິ້ນຢູ່ບັດນີ້ ໄປຫຼິ້ນໄວ້ບາດນີ້. ຫຼິ້ນນຳດຽວນັ້ນແຫຼະ. ພາເພິ່ນກິນເຂົ້າກິນນ້ຳຍັງມື້ນີ້? ເພິ່ນບໍ່ກິນ ຍັງບໍ່ກິນ. ເພິ່ນຍັງບໍ່ກິນ? ໂດຍ. ຮະ ຢາກກິນໄຂ່ແທ້ຫວາ? ໄຂ່ເບິດແລ້ວ ຍັງພໍ່ຍັງໄປທອດ. ທອດບໍ່? ທອດໃຫ້ເພິ່ນໄດ້ໄໝ? ບໍ່ຢາກໃຫ້ກິນນ້ຳມັນ. ຄັນໄຂ່ຫັ້ນໃດ? ໂດຍ. ໃຜເວົ້ານະ? ອັນຢ່າມັນຄືອີ່ບໍ່ກິນວານນີ້ ມັນຍັງຂຶ້ນນຳເຂົ້າຜັດ. ຕົ້ມຊະນະ. ບໍ່ຢາກໃຫ້ກິນນຳມັນ. ຕົ້ມເອົາມັນຈັ່ງແຊບກີ້ ຕົ້ມແລ້ວປອກ ກີ້ປອກເປັນບໍ່? ກິນນ້ຳມັນຢ້ານມັນຂຶ້ນອີກ. ໄປຕົ້ມໃຫ້ມັນຊະ. ຕົ້ມມາເນາະລູກເນາະ ຕົ້ມມາເນາະ. ຕົ້ມແລ້ວມັນປອກເປັນໄດ໋ໝໍແມັກ ມັນບໍ່ທຳມະດາເດີໝໍນີ້ ມັນປອກເປັນໄຂ່ຕົ້ມສຸກແລ້ວນະ. ໂຕປອກເປັນບໍ່ກີ້? ຕື່ນ. ໂອ້ ບ່ອນຢູ່ບ່ອນນອນ ເຂົ້າສານ ຊ່ຳຊິກິນບາດນີ້ເນາະ. ໂດຍ. ໃຫ້ພໍ່ໄປຊື້ນ້ຳມັນບໍ່ນີ້? ເພິ່ນເບິດນ້ຳມັນບໍ່? ໂດຍ. ໂອ້ ເພິ່ນວ່າຊິໄປຊື້ນ້ຳມັນບໍ່? ໂອ້ ລະມີຟືນ ພັນຟືນໃສ່ຕົ້ມໄຂ່. ຝົນຕົກເຈົ້າບອກຫງາຍຖັງໂຕ່ງນ້ຳເຮີ້ຍ ມັນກໍໄດ້ນ້ອຍແຫຼະ. ຈຸ່ມເອົາ ບໍ່ໄດ້ຈຸ່ມໃສ່ເຂົ້າເລີຍ ຈຸ່ມອອກໃສ່ລະ. ມັນບໍ່ພົດນັ້ນນະ. ຕົ້ມແນວໃດຊະ? ຫຶ ທັບຂົ້ວເອົາບໍ່? ບໍ່ ຂົ້ວເນາະ ເນາະ. ມັນຢາກບໍ່ໄດ້ນະ. ຂົ້ວໄປນີ້ເອົາເດີ ເນາະ. ເອີ ຂົ້ວກໍວ່າຂົ້ວເດ້ ເປັນປາຄາກູຂົ້ວແລ້ວ ບັດປ່ຽນໃໝ່ບໍ່ໄດ້ເດ້. ແມ່ນລະ. ເອີ ຄຳວ່າແຊນຄືນນີ້ເພິ່ນເມືອໄວບໍ່ວານນີ້? ຊ່ຳເກົ່າ. ເດິກຄືເກົ່າ. ໂດຍ. ເອີ ບໍ່ໄດ້ວ່າ ໂອລິເຮັດວຽກແລ້ວວ່າ. ບໍ່ ໂອລິເຮັດວຽກບໍ່ໄດ້ນະ. ອ້າວ ບອກໃຫ້ມາເຂົ້າເພື່ອເມືອປະວ່າ. ເມືອປະດຽວ. ຂົ້ວແລ້ວນີ້ ທອດບໍ່ນີ້ນີ້? ໃສ່ຊິໄດ້ອີກ ຮະ ຫຼາຍເລື່ອງແທ້ມຶງ. ຫຼາຍເລື່ອງແທ້ແມັກ. ຕົ້ມເອົານະ ມັນຈັ່ງປອກເປັນນະ. ນີ້ຕົ້ມໃສ່ໝໍ້ນີ້ກໍໄດ້ນີ້. ມາ ພໍ່ຕົ້ມໃຫ້ມາ ມື ພໍ່ຫອຍໄວ້ເດີ. ແລກເຂົ້າຟືນນະ. ມັນບໍ່ພົດເດ້ ນ້ຳໜ້ອຍນະ. ນະ ຟືນມາຍ່າງ ໂອ້ຍ ມອດອັນນີ້ ຫຼືລຸກຢູ່ບໍ່? ໄມ້ປຽກແທ້. ນີ້ແຫຼະວິຖີຊີວິດເພິ່ນຢູ່ກັບລູກ ໝູ່ເພິ່ນຄົນໃນຖຽງຫຼັງນີ້ເວົ້ານັ້ນນະ. ໂດຍ ໄດ້ຢູ່. ອໍ ແຕ່ເດິກພຸ້ນ. ເພິ່ນມາຫຼິ້ນແຕ່ເດິກ. ໂດຍ. ມື້ນັ້ນກໍເຫັນແມ່ແລ່ນໄປຊື້ນ້ຳມັນກໍໄປນຳ. ພາກັນກິນຫຍັງຄືນນີ້? ທອດໄຂ່ ກັບບ່າວແສນນະ. ໂດຍ. ກິນທອດໄຂ່. ໂດຍ. ທອດໄຂ່ກໍກິນ ບໍ່ໄດ້ ກັບຢູ່ ໄປບອກໃຫ້ເບົາ ໂອລິກັບບ່າວບອດຕົວະວ່າ ບໍ່ ມາເຂົ້າແລ້ວເມືອເດ້ ມາເຂົ້າແລ້ວເມືອບໍ່ໄດ້ເດີ. ນີ້ຄັນເຈົ້າມີຜ້ານີ້ ຜ້າແບບນີ້ຄັກແທ້ເດ້ນີ້ ມີບໍ່? ເບົາໂອລິກັບບ່າວບອດຕົວະແລ້ວ ບໍ່ໄດ້ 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 ຢຸດ ເຈົ້າສາມຄົນບໍ່ຟ້າວເມືອວ່າ ທະວິດວ່າຊິເມືອໄດ໋ ແຕ່ເພິ່ນກໍນະ. ໂດຍ. ນີ້ ຢຸດ ວ່າຈະຟ້າວເມືອວ່າ ເມືອບໍ່ໄດ້ ເຂົ້າມາປານນີ້. ເຈົ້າພັນມືເດ້ ເຈົ້າບໍ່ຕັ້ງ ເອົາຜ້າຂ້າງນະລົງມາ ຖ້າມັນຕັ້ງໄດ້ ສຽວເດ້ ພັນມືກຸດປຸດໂລດໄດ໋ຫະ. ໂອ້ຍ ສຽວເດ້ພີ່ນ້ອງເອີຍ. ເອີ ເປັນຕາຊິລຸກຢູ່ບາດ ຄັນໂຕນີ້ ແອວຢາກຕົ້ມໄຂ່ ເຮັດໃຫ້ເພິ່ນກິນ. ໃຫ້ສຸກ ເພິ່ນຍັງ ຕົ້ມໃສ່ກິນນີ້ສຸກເລີຍ ໃຜຍັງໄປລຸກ ວ່າມັນສຸກແລ້ວບໍ່ດຽວນີ້ ເພິ່ນຄິດນະ. ເອີ ປົງໝໍ້ແລ້ວເນາະ. ເພິ່ນເຫັນປົງແລ້ວວ່າມັນສຸກໂລດ ເປັນບໍ່ແມັກ? ສຽວນະ ຂ້ອຍບອກໃຫ້ຕັ້ງໄວ້ລະພັນ ເບິ່ງຂ້ອຍພັນເບິ່ງ ອຸ້ຍ ຂ້ອຍຢ້ານມັນຖືກມືເຈົ້ານີ້ ເບິ່ງເດີ ນີ້ ມັນຊິຖືກມື ອັນຕະລາຍເດ້ນີ້. ໄອ້ເງືອດພັນເບິດແຮງແລ້ວຫັ້ນ ອັນ ປຸດອອກນິ້ວໜຶ່ງກໍສະບາຍດີບາດ. ບໍ່ງ່າຍອີກເນາະ. ໂດຍ. ພັນໂລດ. ເພິ່ນແລ້ວຫຼືບໍ່ລຸງເສີດດຳນາ? ຍັງໂຕຜູ້ ທົ່ງອີກທົ່ງທິບປະຊາ. ນາໃຜບາດນີ້ ໄປເຮັດນາຄົນ? ນາລາວ. ເຂົາຊື້ເດ້. ນາລາວເຂົາຊື້? ຊື້ແຕ່ດົນລະ ເຂົາແມ່ຊື້ແຕ່ດົນລະ. ຄົນແຖວທ່ຽງໃກ້ນີ້ເພິ່ນກໍນອນຈົນກ່ຽວເຂົ້າແລ້ວບໍ່ ເພິ່ນຈັ່ງເຂົ້ານອນບ້ານນະ? ເຂົ້ານອນບ້ານກໍໄປເຂົ້າ. ເຂົາບໍ່ໄດ້ເຂົ້ານອນບ້ານຊ້ຳ? ໂດຍ. ຢູ່ນາເລີຍ? ໂດຍ. ມີ ເຢັນເບິດຄືນເລີຍ ຄືນກິນຢາຈັກເທື່ອນ້ອງແມັກນະ? ຕອນບໍ່ແສນນະກິນຫົວຄ່ຳນະເທື່ອໜຶ່ງ ຄືນນີ້ລຸກມາຢາກນ້ຳລະກິນອີກເທື່ອໜຶ່ງ. ເປັນແລ້ວ ຄັນກິນຢາໄດ້ໄຄລະ ບາດນີ້ຢ່າແຂ່ງຝົນເດີແມັກເດີ ໄດ້ກິນເດີ ຫ້າມໃຫ້ແຂ່ງເດ້ ບາດນີ້ບໍ່ຕາມໃຈເດ້ເນາະ ເປັນມາມັນຍາກ. ເປັນໃດ ຄືນທີສາມນອນຄືນນີ້ແມ່ນບໍ່? ບໍ່ຈື່ຈັກໄປໃສ. ບໍ່ຈື່ວ່າໃດ? ບໍ່ຈື່. ຫາກຝັນຢູ່? ຝັນ ພໍດີມາ ກຳລັງຝັນລຸກປຸກ. ໂອ້ຍ ໂອ້ຍ ໄປບໍ່ສຸດຊ້ຳ. ບໍ່ຮູ້ຈັກຊ້ຳ. ໂດຍ. ກຳລັງຊິໄປ. ກໍຄັກໂດ. ກຳລັງຊິໄປປຸກຢາກນ້ຳ ໂອ້ຍ. ນ້ອຍນີ້ບໍ່ປຸກນະ? ໂດຍ. ກາງຄ່ຳກາງຄືນເພິ່ນຍ່ຽວຢູ່ນອກບໍ່ ຫຼືບໍ່ໄດ້ຍ່ຽວ? ບໍ່ຍ່ຽວເລີຍ. ເພິ່ນຢູ່ນອນກໍບໍ່ໄດ້ຍ່ຽວໃສ່? ບໍ່ຍ່ຽວ. ເກັ່ງແທ້ ຄົນ 3 ປີ ຄືເກັ່ງແທ້ແມັກ. ແມ່ນຍ່ຽວ ເຈົ້າລະບໍ່ຍ່ຽວບໍ່? ອານມັນໄປໃສລົດນະ? ອານຢູ່ຖຽງຂ້ອຍແມ່. ດຶງອອກລະ. ແບບນີ້ເພິ່ນນັ່ງຄັກກວ່າ. ນັ່ງໄດ້ຖີບກວ່າ. ຄັກບໍ່ລົດນະ? ລົດຈົກເຈົ້າເອົາໄປເກີກຂີ້ຕົມເຮັດຫຍັງຫັ້ນນະ? ໂຕດຽວເກີກຂີ້ຕົມ. ລູກໜຶ້ງແຕ່ເດິກອີ່ຫຼີເຂົ້າເນາະ. ໂດຍ. ກິນກັບຫຍັງລະ? ທອດໄຂ່. ຕອນເຊົ້າໃດ? ໂດຍ. ຄືວ່າກິນກັບບ່າວແຊນກໍກິນກັບທອດໄຂ່. ໂດຍ. ທອດໄຂ່ທອດເຊົ້ານະ. ເອົາເລີຍ ຂ້ອຍຖາມແລ້ວໂຕນັ້ນນະ ຂ້ອຍລະວ່າກິນກັບບ່າວແຊນຫັ້ນໄດ໋ ທອດໄຂ່ນະ ແລ້ວແມ່ນວ່າບ່າວແຊນກໍທື່ນທອດ ຕົວເອງກິນກໍທອດ. ໂດຍ. ທອດເຊົ້ານີ້ກໍທອດ. ວ່າແຕ່ທອດຕະຫຼອດເນາະ. ໂດຍ. ມີເດ້ ບໍ່ຢາກປານໃດ. ມີຫຍັງຢູ່. ກິນມື້ນັ້ນມີກັບເຂົ້າບ່າວແຊນ. ແລ້ວກໍຕົ້ມກາງວຽງກາງເວັນຕອນເຊົ້າເນາະ. ໂດຍ. ກິນດຸຫຼາຍລຽນກໍບໍ່ຢາກໄດ້ເນາະ. ໂດຍ. ພີ່ນ້ອງເອີຍ ເປັນໃດ ຄິດຢາກລາບງົວອີກລະ? ຮະ? ຈັກນຳເຂົາເບົາວຽງ. ເອີນາ ເຈົ້ານະ ຄິດຢາກແລ້ວບໍ່? ຢູ່. ວ່າເພິ່ນລາບງົວໃຫ້ນີ້ ກໍຢາກແລ້ວເນາະ. ໂດຍ. ຊວນກັນຢູ່ກັບເຂົາວ່າແຊນໂຮມເງິນກັນອັນ ຈັກມື້ນີ້ຍັງບໍ່ຮູ້ວ່າຊິເຂົ້າມາແຕ່ເດິກເດີວ່າ ມາສະຫຼອງຕຽງໃໝ່ວ່າ. ໃຜບອກຊິເຂົ້າມາແຕ່ເດິກ? ບ່າວແຊນ ມື້ນີ້ບໍ່ມີວຽກກໍຊິເຂົ້າມາພີ້ແຕ່ເດິກວ່າ. ເພິ່ນຊິມາພີ້ແຕ່ເດິກ? ໂດຍ. ເອົາແລ້ວບາດນີ້ ອ້າຍຊິເຂົ້າມາເດີ. ໂດຍ ໂດຍ. ມານີ້ ເດິກບ່າວແຊນກໍ ເຕີບໜຶ່ງແລ້ວເນາະ. 11 ໂມງ. ເດິກບໍ່ນະ? ໂດຍ 10 ໂມງ. ເພິ່ນມາແຕ່ເດິກຫັ້ນນະເນາະ. ໂດຍ ອັນເພື່ອລາວກໍຍາກເນາະ. ສົ່ງລູກສົ່ງເຕົ້າໄປໂຮງຮຽນເນາະ. ໂດຍ. ອາບນ້ຳເດີ ບາດນີ້ດີໄຂ້ແລ້ວເດີ ກິດເດີ. ໂດຍແມ່ ພໍແລ້ວແມ່. ເຈົ້າໂຍກໄດ້ບໍ່ນ້ຳນະ? ບໍ່ໄດ້ຊ້ຳ. ບໍ່ໄດ້. ກິນແລ້ວບໍ່ຢາມານີ້? ກິນເຂົ້າແລ້ວຈຶ່ງກິນຢາເດີ. ຄັນເຈົ້າຢ້ານເຈັບກົ້ນນະ ຊັ້ນລະ ເຈັບ ຊັ້ນລະສັກຢາໄດ້ເນາະ. ຄັນບໍ່ກິນຢາ. ໄປສັກຢາທີ່ໃດ? ຮະ? ທີ່ໃດ? ໄປບໍ່ສັກຢາ? ໄປລົດໃຫຍ່ ເອົາລົດໃຫຍ່ເພິ່ນໄປ. ລົດຈັກກໍໄປ ຊິຫາລົດໃຫຍ່ພຽງ. ລົດໃຫຍ່ຂ້ອຍອອກຈາກເຮືອນບໍ່ໄດ້ ມັນທາງຂີ້ຕົມ ເຫັນບໍ່ວ່າ ບໍ່ຂີ່ວ່າ ບໍ່ຢາກຂີ່. ບໍ່ຢາກຂີ່ລົດຈັກນະ? ໂດຍ. ເອົາແຫຼະ ລົດໃຫຍ່ຂ້ອຍອອກຈາກກະລ່າງເຮົາບໍ່ໄດ້ ຝົນຕົກ ອອກໄປຊຸກຈົນຊິຕາຍ ວານີ້ເບົາອີ່ຫຼີຈົນເຫຍົາ ຂີ້ຕົມອອກລອກ. ບໍ່ຢາກຂີ່ ຫາແຕ່ຂີ່ແຕ່ລົດໃຫຍ່ ຂີ່ລົດໃຫຍ່. ເຈົ້າບອກເລກແມ່ ຄັນຈະຂີ່ລົດໃຫຍ່ນະ ເລກຫຍັງລະ? ມື້ແລງນີ້ ຮະ? ແມ່ນບໍ່? ມັນເຄີຍເວົ້າບໍ່? ເຄີຍຢູ່. ແມ່ນອີ່ຫຼີບໍ່ກີ້? ແມ່ນນະ. ຈື່ໄວ້ເດີພີ່ນ້ອງ FC ຖ້າໃຜຕິດຕາມຕ້ອງຈັດການເລກກົບ 24 64 ເລກກົບນີ້ເລກລາວມາແລ້ວ ເພາະວ່າ ຕົງກັນເລີຍກັບບ່າວແສນ ຄືນນີ້ລົດບ່າວແສນກະຕຳໝາ ຂາເມືອນະ. ຮະ? ຫຶ? ຕຳໝາໃສ? ຈັກນຳເພິ່ນແຫຼະ ນຳທາງ ຂ້ອຍເຫັນຄລິບເພິ່ນລົງ ເມືອນຳທາງມັນຄ່ຳມືດ ລົດຕຳໝາ. ໂອ້ ເປັນນຳຢືດ ປ້າຍລາວພັດ 64 ມື້ນີ້ເພິ່ນວ່າເລກກົບ ມັນຕົງກັນແລ້ວເດ້ນີ້ເນາະ. ໂດຍ. ຕົງກະດາ. ຮະ? ເຈົ້າຊິໄດ້ກິນຂະໜົມນຳຂ້ອຍລະບາດນີ້ ຄັນເຈົ້າບອກເລກຖືກນະ. ລອງເບິ່ງຊະ. ຮະ? ລອງເບິ່ງ FC ທັງຫຼາຍ ເທື່ອມັນຖືກກໍເປັນ. ໃຫ້ໃຜອັນຊື້ເລກ 24 64 ຖືກກະໂອນມາໃຫ້ຄ່າຂະໜົມນ້ອງແມັກແດ່ເດີເນາະ. ໂດຍ. ຄ່ານ້ອງແມັກບອກເນາະ ນ້ອງແມັກ ຖາມແຕ່ເກົ່າລາວບໍ່ໄດ້ບອກໃດ ຫາກໍມານີ້ແຫຼະພີ່ນ້ອງເອີຍ ລາວບອກ ຂ້າຂ້ອຍຖາມມານະ ຈະໃສ່ພື້ນໃຫຍ່ໆນີ້ລົມບໍ່? ລົມຢູ່ ແຕ່ມັນຊິເງີງ. ໃສ່ໄວ້ເພື່ອບໍ່ໃຫ້ມັນມອດເລີຍຫັ້ນນະ. ຕາມມາດູຊິ. ຫຶ? ລົດລາວບຸ້ມເບິດທາງໜ້າ ແຮງເຕີບວ່າ ມັນຄ່ຳແນວນັ້ນແຫຼະ ເມືອຄ່ຳ ຂ້ອຍກໍຍັງເມືອພັດນ້ຳຖ້ວມທາງ ເມືອບໍ່ໄດ້ນະ ມັນເດືອນໂຄ້ງ ໂອ້ ເປໂນໄກ ຈົນເດິກຈັ່ງຮອດບ້ານນະ. ຖ້ວມ ໂອ້ຍ ຖ້ວມມັນນ້ຳຫຼາຍວ່ານະ. ແມ່ນ ນ້ຳຖ້ວມຢູ່ບ້ານເດືອນະ. ຖ້ວມບ້ານ ຖ້ວມ ຖ້ວມ ຖ້ວມບົນຂົວນັ້ນຫວາ? ບົນນ້ຳໄຫຼລັດນະ. ບົນນ້ຳໄຫຼລັດນັ້ນແຫຼະ ນ້ອງແມັກເນາະ ຂອບໃຈເດີ ຂ້າບອກເລກເດີ. ອີ່ພໍ່ມາແຕ່ເດິກບໍ່ໄດ້ ລາວໃສ່ຂຸດຫຼັກມາແດງໃສ່ໄວ້ລາວ. ລາວຂຸດຫຼັກໃສ່. ໂດຍ. ລາວຫາກໍມາແປງນີ້ບໍ່? ໂດຍ. ລາວມາຢ້ຽມຄົນນ້ອຍແຕ່ເຊົ້າພຸ້ນ. ໂດຍ. ລາວກໍເປັນຫ່ວງເນາະ. ໂຕຄືບໍ່ຢູ່ນຳແມ່ເສີດ ມາຢູ່ນຳພໍ່ຄຳຫຼ້າເຮັດຫຍັງ? ໄປຊະ ເມືອຢູ່ນຳຂ້ອຍ ຂ້ອຍມີລູກສອງຄົນໜຶ່ງ. ເມືອບໍ່? ເມືອ ຂ້ອຍຊິຊື້ຂະໜົມໃຫ້ກິນຄູ່ມື້ ເມືອບໍ່? ນີ້ພໍ່ເຈົ້າຢູ່ຜູ້ດຽວນີ້. ເມືອບໍ່? ຫຶ? ເມືອບໍ່? ຫຶ? ເອົາ ຢາກໄດ້ລົດອີກ? ຢາກໄດ້ຄັນແບບສີຫຍັງບາດນີ້? ເອົາແບບນີ້ບໍ່? ສີແດງບໍ່? ອ້າວ ພີ່ນ້ອງເອີຍ ມາຢ້ຽມເພິ່ນ ບັດນີ້ກໍເຫັນອາການນ້ອງແມັກດີຂຶ້ນ FC ກໍຄືຊິດີໃຈແລ້ວບາດນີ້ເນາະ ບ່າວຄຳຫຼ້າ. ນະ ໂອເຄເດີພີ່ນ້ອງ ຄລິບນີ້ກໍໄດ້ຖືວ່າຍືດຍາວພໍສົມຄວນ ຊິໄດ້ຈົບຄລິບລົງສາກ່ອນ. ຢ່າໄປ ຢ່າໄປ ຢຽບຜ້ານະ. ສຳລັບຄລິບນີ້ ສະບາຍດີເດີ ບ່າວຄຳຫຼ້າເດີ. ສະບາຍດີ.